ສະບາຍດີ ດຽວຊິພາໄປເບິ່ງການບັນທຶກຂອງອ້າຍນ້ອງເນາະ ວ່າຮອດຂັ້ນຕອນໃດລະ ສະນັ້ນນະສ່ຽວ. ທີນີ້ ອັນນີ້ເປັນເຫຼັກ 12 ເນາະ 12 ຊ່າງເຮົາກໍບໍ່ຈຳເປັນຕ້ອງບອກວ່າຊິເສີມຈັ່ງໃດ ຊິຕໍ່ເຫຼັກຈັ່ງໃດ ເຂົາເຈົ້າກໍຮູ້ຢູ່ເນາະ ແຕ່ມາກວດເບິ່ງວ່າມັນໂອເຄບໍ່. ໂຕນີ້ກຳລັງມັດ ຍັງບໍ່ມີເຫຼັກເສີມ ສ່ວນໂຕນີ້ແມ່ນແລ້ວລະ ເຫຼັກເສີມໂຕນີ້ກັບໂຕເທິງ ເຫຼັກໝວກ. ການຕໍ່ເຫຼັກກະເບິ່ງອ້າຍນ້ອງເຂົາເຈົ້າກະຮູ້ຢູ່. ເຂົ້າກະຜ່ານ ເຫຼັກກະເຂົ້າໃນເບິດ ເຂົ້າໃນເສົາເບິດ ໂຕນີ້ກັບໂຕນີ້. ໂອ້ ຊາຍນີ້ກະຍັງຊິໄດ້ເຂົ້າຫຼາຍຢູ່ນະ. ນີ້ແມ່ນຢູ່ບ້ານນາສ່ຽວເນາະ ຫຼັງ ເຂົ້າແກບ ຕົວນີ້ກໍຕ້ອງເຂົ້າໃນ ອັນນີ້ມາກໍຕ້ອງເຂົ້າໃນ ນີ້ເຫຼັກປອກ. ແມ່ນແບບສີ່ຫຼ່ຽມທໍ່ ແບບຕົວຢ່າງ ຊ່າງຕີມາໃຫ້ ແມ່ນແບບນີ້ ກຳລັງກໍ່ຢູ່. ໂອເຄ ແຕ່ປະມານນີ້ເນາະ ດຽວຊິມາອັບເດດໃໝ່.